ສະບາຍດີ ສະບາຍດີພີ່ນ້ອງ ສະບາຍດີໝູ່ເພື່ອນ. ມື້ນີ້ຂ້ອຍໄດ້ຮັບຂອງຝາກຈາກໝູ່ຂອງຂ້ອຍ ເພື່ອນຮັກເພື່ອນແພງເນາະ my best friend. ຂ້ອຍກໍໄດ້ອັນ ຜັກອີ່ຕູເນາະພີ່ນ້ອງ. ຂ້ອຍໄປຕະຫຼາດໝ່ອງນັ້ນນະ ຂ້ອຍໄປແລ້ວ ຕອນຂ້ອຍໄປນັ້ນບໍ່ມີ ເຂົາເຈົ້າຂາຍໝົດ ແລະມີກໍມີຕັ້ງແຕ່ຜັກອີ່ຕູທີ່ວ່າມັນຊອດຜັກກະເພົາ ຫຼືວ່າຊອດບົວລະພາເນາະພີ່ນ້ອງ. ໂຕນີ້ນີ້ນະ ບໍ່ຊອດເດີພີ່ນ້ອງເດີ. ອອກດອກແລ້ວ ອອກດອກແລ້ວ. ມື້ນີ້ຂ້ອຍໄດ້ເອົາເຂົ້າມາປູກໃສ່ຖັງນ້ອຍໆໄວ້ ເພາະວ່າຝົນຍັງຕົກຢູ່ ແລະອອກໄປນອກບໍ່ໄດ້ ກໍເລີຍມາປູກໄວ້ນີ້ກ່ອນ. ບັດແລ້ວອອກໄປນອກແລ້ວຊິເອົາອອກໄປ. ອອກດອກແລ້ວພີ່ນ້ອງ ອອກດອກແລ້ວ ເຫັນບໍ່? ງາມຂະໜາດເລີຍ. ຂອບໃຈເດີໝູ່ເພື່ອນ ຂອບໃຈເດີ my best friend ທີ່ວ່າເປັນຫ່ວງເປັນໃຍ ຍັງຄິດເຖິງກັນຕະຫຼອດ.